ດີເດີອີນາງເດີ. ສະບາຍດີ. ໂດຍ ປັບໄປຫາແຖວອັນຮົ່ມໄມ້ພຸ້ນແຫຼະ ໄປນັ່ງແຖວຮົ່ມໄມ້ເນາະ. ຍ່າງນີ້ກໍ ມັນຈັ່ງສະຫວັດສະເຫວີຍ. ເປັນ. ຊິຝາກໄວ້ຖ້າເນາະຫຼານເນາະ. ຊິຝາກໄວ້ຕ້ອນ. ມີແຕ່ຍິ້ມເພິ່ນນະ ບໍ່ປາກນຳຈັກເທື່ອ. ເອົາ ມື້ນີ້ບ່າວເອົາອັນຂະໜົມມາຕ້ອນ ລຸ້ນໃໝ່ໂຕນີ້. ໂດນັດຄືກັນ ແຕ່ວ່າລຸ້ນໃໝ່. ໂດຍ ລອງແກະຊີມເບິ່ງ. ເຄີຍກິນຢູ່ບໍ່ນາງ ໄຂ່ລູກເຂີຍ? ບໍ່ເຄີຍ. ຊື່ກໍຍັງບໍ່ຮູ້ຈັກ. ຊື່ກໍບໍ່ຮູ້ຈັກ. ໂດຍ. ເຈົ້າເຄີຍກິນແລ້ວບໍ່ ໄຂ່ລູກເຂີຍ? ມີລູກເຂີຍ ແຕ່ຍັງບໍ່ເຄີຍກິນໄຂ່ລູກເຂີຍຈັກເທື່ອ. ບໍ່ແມ່ນ ພີ່ນ້ອງເອີຍເນາະ ເວົ້າຫຍອກຊື່. ອັນນີ້ບ່ອນນອນໃຜນີ້? ຊື່ມັນ ນອນແມ່ກັບອີຫຼ້າ. ໂອ້ ສອງຄົນໝົດເຈົ້າ. ໂດຍ. ອັນນີ້ແຫຼະ ທາງເອື້ອຍກັບຜົວບໍ່? ໂດຍ. ໂອ້ ຄືມາຫຼາຍແທ້ຫັ້ນນະ. ຈຳເປັນທີ່ສຸດກະ ທີ່ວ່າຈຳເປັນທີ່ສຸດກະ ໃນຊີວິດໃນຄອບຄົວກະມີແຕ່ ໜຶ່ງ ໝາກພິກ ສອງ ແປ້ງນົວ. ເຄື່ອງໃຊ້ຂອງສອຍຄົວບໍ່? ເຄື່ອງໃຊ້ກະຖ້ວຍບ່ວງສົງຊາມກັບຂອງພີ່ສາວ. ໄດ້ຫຍັງ ໃຊ້ເບິດ. ມີແຕ່ເຄື່ອງໃຊ້ໃນຄົວຫັ້ນແຫຼະ. ຄືແມ່? ໂດຍ. ໂດຍ ໂດຍ ຜ້າກະຕ່ານີ້ເດ້ ບໍ່ຢາກໄດ້ມາບັງກ່ອນບໍ່? ບໍ່ຢາກໄດ້ມາບັງນີ້ກ່ອນບໍ່? ໜ້າລຳຄຳຄຽດ ພີ່ນ້ອງເອີຍເນາະ. ເປີດກ້ອງໜ້າມາບາດໃດລະ ຄືວ່າຮູ້ສຶກວ່າບໍ່ໝັ້ນໃຈໃນຕົວເອງເລີຍ. ໂອ້ ແຮບບໍ່ໄດ້ບໍ່ໄດ້. ເວົ້າດີເດ້ພີ່ນ້ອງເອີຍ ເຫັນໃນຄລິບນີ້ກໍ ໂອ້ ກໍວ່າເກັ່ງໄກວແທ້. ໂດຍ. ພໍ້ຕົວຈິງນີ້ຄືຈັ່ງວ່າ ຄືບໍ່ຄືໃນຄລິບວ່າແລ້ວນະ. ສ່ວນຫຼາຍເດ້ ເພິ່ນຊິມັກເວົ້າດອກວ່າ ເອົ້າ ໃນຄລິບຄືວ່າບໍ່ແມ່ນແນວນີ້ຕິ. ຄືບໍ່ຕົງປົກແທ້. ແມ່ນ. ຄືວ່າໃນຄລິບຫຼໍ່ ບໍ່ຫຼໍ່ວ່າຊັ້ນເນາະ ມາເບິ່ງຕົວແທ້ຄືວ່າງາມວ່າຊັ້ນ. ອັນທີ່ຈິງເພິ່ນໃນຈິດໃນໃຈເພິ່ນກໍ ເອົ້າ ໃນກ້ອງຄືວ່າງາມແທ້ ມາເບິ່ງຕົວແທ້ແລ້ວຄືອັນເງາະປ່າບ້າໃບ້ນີ້ຕິ. ແມ່ນ. ແນວນັ້ນໄດ໋ສ່ວນຫຼາຍນະ. ແນວນັ້ນມັນເປັນ ໜ້າຕົວຊ່ອຍເດ້. ເປັນຈັ່ງໃດຊະ? ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງ. ໂດຍ ມື້ນີ້ກະເດີນທາງມາກັບບ່າວຕູນ ປະທານປ້ອງ Channel ໂດຍ ພີ່ນ້ອງເອີຍເນາະ ກັບບ່າວຍາວ Channel. ສາມໜຸ່ມ. ສາມໜຸ່ມ ພີ່ນ້ອງເອີຍ ມາຢ້ຽມມາຢາມທາງສາວຫຍັງເນາະ ແມ່ຫຍັງເນາະ ລືມແຫຼະ ກັບນ້ອງປຸ້ຍບໍ? ນ້ອງ ປຸ້ຍ ຫຼື ນ້ອງຍຸ້ຍ ນ້ອງຍຸ້ຍ ປະມານນີ້ແຫຼະ ພີ່ນ້ອງເອີຍ. ນ້ອງເພິ່ນເວົ້າສູ່ຟັງຢູ່ມື້ໜຶ່ງ. ໂດຍ ນ້ອງຍຸ້ຍ ມາຢ້ຽມມາຢາມເພິ່ນອີກກ່ອນ ພີ່ນ້ອງເອີຍ ມາຖາມຂ່າວຖາມຄາວ ມາຢ້ຽມມາຢາມ ພີ່ນ້ອງເອີຍເນາະ ເອົາຂອງກິນຂອງນັ້ນນີ້ມາຕ້ອນເພິ່ນ. ເດີ່ນນີ້ກໍກວ້າງເລີຍເນາະ ທາງນີ້ເນາະ. ໂດຍ. ຂອງລາວເອງບໍ່? ຂອງເອື້ອຍໃດ໋ ຂອງເອື້ອຍເພິ່ນ. ໂດຍ. ມາເຝົ້າໃຫ້ບໍ່ ຫຼືວ່າແນວໃດ? ມາຂໍອາໄສເພິ່ນຢູ່ນະ. ມາຂໍອາໄສເພິ່ນຢູ່ ເອື້ອຍແທ້ໆລາວນີ້ແຫຼະ ແຕ່ວ່າແນວໃດ ຖຽງນີ້ກໍຖຽງເພິ່ນ. ບໍ່? ໂດຍ. ມາພັກອາໄສຢູ່ນີ້ເນາະ. ໂດຍ ຄືເວົ້າງ່າຍໆ ກໍບໍ່ມີທີ່ໄປເລີຍນະ. ຕາມເຮົາມາຖາມຂ່າວຖາມຄາວມື້ວານນີ້ເນາະ. ມາ ສ່ຳວ່າບໍ່ມີຫຼັກບໍ່ມີແຫຼ່ງແລ້ວ. ເພາະວ່າທາງບ່າວຕູນກໍຍັງບໍ່ໄດ້ເຂົ້າມາພີ່ນ້ອງ ກໍ ໂດຍ ຄັ້ງແລກແຫຼະ ນີ້ກໍໄດ້ ກໍມາຢ້ຽມຢາມເບິ່ງກ່ອນ ກໍເຫັນທາງ ໂດຍ ນ້ອງນິວເວົ້າພໍດີ ມາຖາມໄຖ່ທາງເອື້ອຍເພິ່ນມື້ວານນີ້. ໂດຍ. ກໍຈັ່ງວ່າໃຫ້ຮ້ອງຢູ່ຫັ້ນນະ. ໂດຍ ເຫັນແລ້ວກໍອີ່ຕົນເນາະ. ແມ່ນ. ກໍເລີຍວ່າເຂົ້າມາເບິ່ງ ມາຢາມນຳກັນພີ່ນ້ອງເອີຍ ມາຊ່ອຍກັນນີ້ແຫຼະ ຊ່ອຍເປັນສະພານບຸນໃຫ້ເພິ່ນເນາະພີ່ນ້ອງເນາະ. ກະຈັກຊິແນວໃດແຫຼະເນາະພີ່ນ້ອງເນາະ ລໍຕິດຕາມຊົມໄປນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ເປັນເຄສໜຶ່ງວ່າຊັ້ນຊະເນາະ. ໂດຍ. ແມ່ຮ້າງບໍ່ລະ? ແມ່ຮ້າງ. ແມ່ຮ້າງບໍ່? ແມ່ນ ແມ່ຮ້າງ. ຊິວ່າແນວໃດເນາະ. ໂດຍ. ຄັນແມ່ນເຈົ້າເຂົ້າໄປຖາມເບິ່ງເລື່ອງເບື້ອງລຶກຂອງເພິ່ນກະ ຫ້ວຍ ກ່ອນທີ່ລາວຊິໄດ້ມາເປັນແມ່ຮ້າງນີ້ກະ ເຕີບໜຶ່ງຢູ່ເດ້ ເຕີບໜຶ່ງຢູ່ ທໍລະມານມາຫຼາຍ. ເຖິງກັບເອົາໄຟຊັອດພຸ້ນ. ປາດໂທ້ ໂຕລາວເອງນີ້. ແມ່ນ ຜົວລາວເອົາສາຍໄຟນີ້ຈີ້ຈວາດໃສ່ໂລດນະ. ໄຟຟ້າເຮືອນເຮົານີ້ໃດ໋. ບໍ່? ໂອ້ຍ ທໍລະມານລາວນະ. ຊ່າງວ່າແທ້ບາດນີ້ ເວົ້າວ່າລາວໄປມີຜູ້ບ່າວໃໝ່ວ່າຊັ້ນ. ໄປຫຼິ້ນຊູ້. ອັນທີ່ຈິງລາວບໍ່ເຄີຍຈັກເທື່ອ ລາວວ່າ ແຕ່ກີ້ຂ້ອຍກໍບໍ່ໄດ້ງາມ ບໍ່ໄດ້ຂາວ ບໍ່ໄດ້ຫຍັງ ລາວວ່າ. ໜ້າແຫຼ້ໜ້າດຳກວ່ານີ້ອີກ ລາວວ່າ. ຊິໄປມີແນວໃດຕິ? ຊິໄປມີໄດ້ແນວໃດ? ຜົວເຂົ້າໃຈຜິດບາງບ່ອນ. ແມ່ນ ກໍເລີຍວ່າ ໄຟຊັອດເລີຍ. ແມ່ນ ເອົາໄຟຊັອດ ເອົາປືນຈີ້ແນວນີ້ ໂອ້ ຫຼາຍຢ່າງ. ຊ່າງວ່າ ມີແຕ່ເຈົ້າເຂົ້າໄປຖາມໄຖ່ເບິ່ງອີກເທື່ອໜຶ່ງເນາະ. ໂດຍ. ມັນກະເລື່ອງລາວ ລາວເລົ່າສູ່ຟັງ ກໍຈົນວ່າກັ້ນນ້ຳຕາບໍ່ຢູ່ແລ້ວກໍໄດ້ ຈົນໄດ້ເປັ່ງນ້ຳຕາອອກມາແລ້ວກໍໄດ້ເນາະ. ມັນກະໜ້າຈະຝັງໃນຈິດໃນໃຈລາວຫັ້ນແຫຼະ. ເອົາ ໂອເຄເນາະ ບ່າວຕຸນເນາະ. ໂດຍ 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 ໂດຍ. ສະບາຍດີພີ່ນ້ອງ. ໄປ ໄປ ພີ່ນ້ອງເອີຍ ເຂົ້າໄປຢ້ຽມໄປຢາມເບິ່ງກ່ອນ ພີ່ນ້ອງເອີຍ. ເປັນຄັ້ງທີສອງເນາະ ທີ່ບ່າວນິວໄດ້ເດີນທາງເຂົ້າມາຢ້ຽມມາຢາມ ພີ່ນ້ອງເອີຍ. ເຈັບຫຼັງເຈັບແອວ. ນີ້ ມີສວນຜັກພ້ອມໄດ໋ນີ້ ພີ່ນ້ອງເອີຍ. ຜັກບົ່ວຜັກຫຍັງມີໝົດ ມະລະກໍກໍມີ ພີ່ນ້ອງເອີຍ. ໃສ ອັນຢູ່ເທິງບໍ່? ໂດຍ. ໄປລົງມາລຸ່ມພີ້ກໍໄດ້ປະ ມັນຈັ່ງສະຫວັດສະເຫວີຍ. ຕໍ່ ໃສ ເມື່ອກີ້ນີ້ຄືວ່າເຫັນຫອບຫຍັງມາ ໄປຫາຫຍັງມາ? ໄປເຝົ້າສວນອ້ອຍ ໄດ້ກະປູມາ. ໂອ້ ຂຸດກະປູມາ. ໂດຍ. ສະບາຍດີເດີອີນາງເດີ. ເຈົ້າ ສະບາຍດີ. ໂດຍ. ປັບໄປຫາແຖວອັນຮົ່ມໄມ້ພຸ້ນແຫຼະ ໄປນັ່ງແຖວຮົ່ມໄມ້ເນາະ ມັນຈັ່ງສະຫວັດສະເຫວີຍ. ລົມເຢັນຊ້ຳມື້ນີ້. ໄຟບໍ່? ເພິ່ນເຮັດຫຍັງຫັ້ນນະ? ເພິ່ນເຈາະນ້ຳບໍ່? ຊິເອົາສາຍຂຶ້ນລົດມະພ້າວເພິ່ນ. ໂອ້ ມະພ້າວນ້ຳຫອມຕໍ່ທໍ່ຂຶ້ນ. ໂດຍ. ລົມແຮງເນາະມື້ນີ້ເນາະ. ນີ້ແຫຼະ ມຸມກ້ອງຄືເກົ່ານີ້ແຫຼະ. ຕະກູ ຕະກູ ຮູ້ຈັກບໍ່ຕະກູ? ໂອເຄ ພີ່ນ້ອງ ຕໍ່ ເສື້ອສີຊົມພູ ໂດຍ ໂດຍ ສະບາຍດີ. ເສື້ອສີຊົມພູ ລູກສີແດງ ພີ່ນ້ອງເອີຍ. ຕໍ່ ມາຢ້ຽມເປັນເທື່ອທີສອງເນາະ. ໂດຍ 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 ສະບາຍດີ. ໂອ້ຍເນາະ ສະບາຍດີດຸດັນແທ້. ກີ້ນີ້ບ່າວຍາວເຂົ້າມາຢ້ຽມເນາະ ກີ້ນີ້ເນາະ. ໄອ້ນັ້ນໄວ້ໃນຄໍເສື້ອເຈົ້ານີ້. ເປັນໃດ ບ່າວລີເຂົ້າມາຢ້ຽມໃໝ່ແລ້ວບໍ່? ຍັງ. ຍັງບໍ່ມີໃຜເຂົ້າມາບໍ່ມື້ນີ້? ມີແຕ່ບ່າວຍາວ ໂດຍ ກັບບ່າວນິວເນາະ. ໂດຍ. ຜູ້ມາວານນີ້ເນາະເຈົ້າ. ເອົາໄປຫຍັງຫັ້ນນະ? ຜ້າກະບົກ ຜ້າເຜື່ອແດ່ເດີ. ມັນໆໄດ໋. ຮະ? ມັນໄດ໋ ບັກບົກ. ເຈົ້າບໍ່ໄປເກັບມາ? ໂດຍ. ຜ້າບັກບົກຂາຍ ຊ່ວງໜຶ່ງກໍຜ້າຂາຍ. ຜ້າຂາຍບໍ່? ໂດຍ ເອົາມາຫຼາຍເຕີບບໍ່? ໂດຍ. ຜ້າເອົາໂລດ. ຜ້າເກັບມ້ຽນເຮົາເດີ ເຮົາຊິຊື້ຊ່ອຍເດີ. ຜ້າເອົາໂລດ. ດຽວມາຊິຜ້າຕ້ອນຊຸດໜ້າ. ຜ້າຕ້ອນ. ຜ້າໄວ້ໂລດ ຊິຊື້ຊ່ອຍ. ໂດຍ ໂດຍ. ຊິໃຫ້ກິນລ້າໆດອກ. ໃຫ້ກິນລ້າໆ. ນາງນີ້ກໍຜ້າເປັນບໍ່ນາງ? ຜ້າເປັນ. ຊິຜ້າໄວ້ຖ້າເນາະຫຼານເນາະ. ຊິຜ້າໄວ້ຕ້ອນ. ມີແຕ່ຍິ້ມເພິ່ນນະ ບໍ່ປາກນຳຈັກເທື່ອ. ເອົາ ມື້ນີ້ບ່າວເອົາອັນຂະໜົມມາຕ້ອນລຸ້ນໃໝ່ໂຕນີ້. ໂດນັດຄືກັນ ແຕ່ວ່າລຸ້ນໃໝ່. ລອງແກະຊີມເບິ່ງ ເປັນຈັ່ງໃດ ແຊບຢູ່ບໍ່? ໝວກເຈົ້າຄືຄັກແທ້ ໝວກເຈົ້ານີ້. ໝວກເຈ້ເລັກເອົາໃຫ້. ໃຫຍ່ກວ່າຫົວ. ໄປເຮັດຂາຍເຝີນຳເພິ່ນເດ້ ເຈ້ເລັກເພິ່ນ. ໂດຍ. ເພິ່ນເອົາໃຫ້ສອງ ກີ້ນີ້ກໍແວ່ກິນນຳເພິ່ນລະກີ້ນີ້. ກັດໂລດນາງ ກິນໝົດກ້ອນໂລດ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້ນາງ? ຍັງບໍ່ໄດ້ກິນ. ເຝົ້າສວນອ້ອຍແລ້ວກໍມາ. ຍັງບໍ່ໄດ້ກິນເຂົ້າ. ໂດຍ ໄດ້ຫຍັງກິນຊັ້ນນະ? ກະປູ ຍັງບໍ່ໄດ້ເຮັດກິນ. ໂດຍ. ບໍ່ກິນນຳບໍ່? ບໍ່ ກິນໂລດ. ອີນາງເຮັດຂອງກິນເປັນຢູ່ບໍ່ນາງ? ເຮັດບໍ່ເປັນ. ເຮັດບໍ່ເປັນ. ໂດຍ ແກງໜໍ່ໄມ້ກໍເປັນບາງອັນບາງຢ່າງ. ແກງໜໍ່ໄມ້ນະເປັນ? ໂດຍ. ທອດໄຂ່ເປັນບໍ່? ເປັນ. ເຮັດເຂົ້າຜັດເປັນບໍ່? ບໍ່ເປັນ. ແກງໜໍ່ໄມ້ລະເປັນເນາະ. ແກງໜໍ່ໄມ້ລະແຮງຍາກແຫຼະ ແກງໜໍ່ໄມ້. ແຊບໄດ໋ລາວແກງ. ບໍ່? ຂໍອະນຸຍາດກິນກ່ອນເດີ. ໂດຍ ກິນໂລດ ບໍ່ເປັນຫຍັງ ເອົາຕາມສະບາຍເລີຍ. ໃສ່ໂລດ ຫິວເຂົ້າໃສ່ໂລດ ໝົດນະກະກິນໂລດ. ເອົາອີກນະແມ່ອີນາງ. ພໍແລ້ວ. ພໍແລ້ວ. ເຮົາເອົາຂອງກິນມາຝາກເດີ. ມີໄຂ່ລູກເຂີຍກັບລາບໝູ. ຂອບໃຈຫຼາຍໆເດີ. ໂດຍ. ຂອບໃຈຫຼາຍໆເດີ. ເຄີຍກິນຢູ່ບໍ່ນາງ ໄຂ່ລູກເຂີຍ? ບໍ່ເຄີຍ. ຊື່ກໍຍັງບໍ່ຮູ້ຈັກ. ຊື່ກໍບໍ່ຮູ້ຈັກ. ໂດຍ. ເຈົ້າເຄີຍກິນແລ້ວບໍ່ໄຂ່ລູກເຂີຍ? ມີລູກເຂີຍແລ້ວບໍ່ລະ? ມີຫຼາຍຢູ່ລູກເຂີຍ. ມີລູກເຂີຍ ແຕ່ຍັງບໍ່ເຄີຍກິນໄຂ່ລູກເຂີຍຈັກເທື່ອ. ບໍ່ແມ່ນ ພີ່ນ້ອງເອີຍເນາະ ເວົ້າຫຍອກຊື່. ຊື່ມັນນະໄຂ່ລູກເຂີຍ ຊື່ມັນນະໄຂ່. ລອງຊີມເບິ່ງເນາະ ມັນເປັນຈັ່ງໃດ. ມື້ໜ້າຊິມາຖາມເບິ່ງວ່າແຊບບໍ່. ໄຂ່ລູກເຂີຍ. ຈັກໃຜເນາະຕັ້ງຊື່ເມນູນີ້ຂຶ້ນມາ ພີ່ນ້ອງເອີຍ. ແຕ່ຊື່ກໍຍັງບໍ່ໄດ້ຍິນ ຫາໄດ້ຍິນເທື່ອດຽວນີ້ແຫຼະ. ບໍ່? ຢາກຫົວຢູ່ດຽວນີ້ຫາ. ຢາກຫົວ? ຫົວໂລດແລ້ວ ເປັນຫຍັງຫັ້ນນະ ຊິໄຫ້ບໍ່? ວ່າໄຂ່ລູກເຂີຍ. ຢາກຫົວກໍຫົວໂລດໄດ໋. ພີ່ນ້ອງ ທັງນ້ຳໃນນີ້ເຈົ້າໃຊ້ຢູ່ໃສແມ່? ມີນ້ຳບາດານນ້ຳເຈາະບໍ່? ໂດຍ. ໃຊ້ໄຟຟ້າບໍ່ ຫຼືໂຍກເອົາ? ໂຍກເອົາ. ໂຍກເອົາ. ໂດຍ. ໜຶ້ງເຂົ້າເປົ່າໄຟເຈົ້າກໍເປັນຢູ່ບໍ່ອີນາງ? ເປັນ. ເປັນ. ໂດຍ. ແຕ່ລະມື້ແຕ່ລະເວັນໃຜອັນເປັນຜູ້ໜຶ້ງເຂົ້າ? ເອື້ອຍ. ເອື້ອຍ. ໂດຍ. ເຈົ້າເດ້ເຮັດຫຍັງເຈົ້າ? ລ້າງຖ້ວຍ. ລ້າງຖ້ວຍ. ໂດຍ. ມີແຕ່ລ້າງຖ້ວຍບໍ່? ຫົດຜັກບໍ່? ຜັກກັນ ເກັກຫົດຊ່ອຍແມ່. ໂອ້ ໂດຍ. ແມ່ ໂດຍ ລາວຫົດ ຍວກນ້ຳໃຫ້ລາວຊື່ໆ. ໂອ້ ໂດຍ ໂດຍ. ດີແລ້ວ ຊ່ອຍກັນເນາະ. ໝານີ້ກໍເຕ້ຍຄັກອີ່ຫຼີນີ້ ຖືກເບິດເນາະ ບໍ່ມີເຫົ່າ. ນອນກາງຄືນກໍອຸ່ນນຳໝານີ້. ພໍໄດ້ເພິ່ນໄດ້ອັນ ວ່າຂີ້ລັກມາກໍພໍເພິ່ນໄດ້ເອີ້ນຕິ? ໂດຍ. ຢ່າເພິ່ນດອກ ປະເພິ່ນຢູ່ນັ້ນແຫຼະ ຕາມພາສາເພິ່ນ. ຫາກໝາໂຕນີ້ງາມພີ່ນ້ອງເອີຍ ນີ້ ໂຕຂົນຍຸຍໆນີ້ ຕາກໍເປັນສີເຫຼືອງ. ເຂົ້ານ້ຳມີຢູ່ມີກິນຢູ່ບໍ່ໝູ່ເຈົ້າ? ເຂົ້ານ້ຳກະກ່ຽວຊ່ອຍເອື້ອຍຜູ້ນີ້ເພິ່ນໃຫ້ຫ້າຊອບ. ໂອ້ ຫາກະສີສອງຊອບ. ໂດຍ. ມີເງິນຕິດໂຕຢູ່ບໍ່ເຈົ້າກະ? ມີກະພໍແຕ່ບ່າວຍາວໃຫ້ນັ້ນແຫຼະ. ມື້ນີ້ຊື້ຈັ່ງໃດເນາະ ລາວຂຶ້ນໄປຈະນີ້ເພິ່ນເອົາໃຫ້ 50 ພັນ. ບ່າວຍາວ ຍັງບໍ່ໄດ້ຊື້. ເພິ່ນໃຫ້ວານນີ້ກໍຍັງບໍ່ໄດ້ຊື້. ໂອ້ ໂດຍ ໂດຍ ໂດຍ. ທາງໄອດີເອົາໃຫ້ວານນີ້ກໍຍັງບໍ່ໄດ້ຊື້ເນາະ. ໂດຍ. ເຈົ້າເດ້ ເງິນບ່າວລີເອົາໃຫ້ວານນີ້ຍັງຢູ່ບໍ່ນາງ? ຍັງ. ຝາກໄວ້ນຳແມ່ບໍ່? ໂດຍ. ຊິເກັບໄວ້ຊື້ຫຍັງຫັ້ນນະ? ໄດ້ຊື້ໝາກພິກແປ້ງນົວ. ໂອ້ ສ່ຳວ່າໃຫ້ແມ່ເນາະ ໃຫ້ແມ່ແມ່ນຊື້ປາແດກແປ້ງນົວ. ໂດຍ. ອາຫານທີ່ເຈົ້າມັກກິນທີ່ສຸດ ເຈົ້າມັກກິນຫຍັງນາງ? ມັກກິນຫຍັງກໍກິນໝົດ. ກິນໝົດ. ແນວໂຕໃດລະເຈົ້າມັກທີ່ສຸດທີ່ຢາກຕະຫຼອດ? ມັກກິນແກງໜໍ່ໄມ້. ມັກກິນແກງໜໍ່ໄມ້. ໂດຍ. ແນວບໍ່ມີປະໂຫຍດນະ. ເນາະ. ຢາກຫຍັງຢູ່ບໍ່ອີນາງ? ຢາກຫຍັງເປັນພິເສດບໍ່? ມີແນວຢາກບໍ່? ແບບບໍ່ເຄີຍກິນຈັກເທື່ອ ແລ້ວຢາກກິນຫັ້ນນະ? ບໍ່ຢາກຫຍັງເລີຍ? ບໍ່ຢາກ. ເຄີຍກິນບໍ່ ຂາໄກ່ FC? ເຄີຍກິນເທື່ອໜຶ່ງຕອນຢູ່ຮ້ານແມ່ເດັກ. ໂອ້ ເພິ່ນເອົາໃຫ້ກິນບໍ່? ແຊບບໍ່? ແຊບ. ຢາກກິນອີກບໍ່? ຮະ? ບໍ່ຢາກປານໃດເບິ່ງນີ້. ເຄີຍກິນບໍ່ພິຊຊາ? ບໍ່ເຄີຍ. ຢາກຢູ່ບໍ່ລະ? ບໍ່. ບໍ່ຢາກ. ຮູ້ຢູ່ບໍ່ພິຊຊາເປັນແນວໃດ? ເຄີຍເຫັນແຕ່ໃນໂທລະສັບ. ອັນທີ່ເຈົ້າຄິດຢາກບໍ່ມີເລີຍ. ກິນຫຍັງກໍກິນໄປຕິ? ໂດຍ. ສ້າງເປັນພີ່ນ້ອງເອີຍ. ລົມເຢັນໆ ພີ່ນ້ອງເອີຍ ມື້ນີ້ກໍໄດ້ເຢັນຈົນໜາວ. ຂຸດກະປູໄດ້ຈັກໂຕມື້ນີ້? ຫຼາຍເຕີບ. ຫຼາຍເຕີບ. 10-20 ໂຕພຸ້ນແຫຼະ. ໄດ້ຮອດ 20 ພຸ້ນບໍ່? ກະປູນາບໍ່ ຫຼືກະປູແດງ? ກະປູນາ. ໂອ້ ຊິເຮັດແນວໃດກິນບາດນີ້? ຕົ້ມປົ່ນ. ຕົ້ມປົ່ນ. ໂດຍ. ກະປູນີ້ຖາມທາງໃດໃຜກໍມັກປົ່ນເນາະ. ໂດຍ. ມັນເຮັດແນວອື່ນບໍ່ໄດ້ບໍ່? ເຮັດເມນູອື່ນບໍ່ໄດ້ບໍ່? ເມນູອື່ນກະໄດ້ຄືກັນ. ແຕ່ວ່າ ປີ້ງແລ້ວກະກິນໂລດກະໄດ້ ເຮັດອົບແບບເພິ່ນເຮັດກະໄດ້. ແຕ່ມັນຫຍຸ້ງຍາກເນາະ ຄັນວ່າ ໂດຍ ປີ້ງກະບໍ່ພໍກັນກິນ. ໂດຍ. ຄັນວ່າອົບກະຫຍຸ້ງຍາກ. ໂດຍ. ປົ່ນນີ້ສະບາຍສຸດ. ຕົ້ມໃສ່ນ້ຳແລ້ວກະປົ່ນກິນ. ມັນສະບາຍສຸດເນາະ. ໂດຍ. ມັນຜັກຫຍ້າ ຄັນປີ້ງຜັດ ຄັນບໍ່ຫຼາຍອີ່ຫຼີກະ ບໍ່ອີ່ມ. ບໍ່ອີ່ມອີກ. ໂດຍ. ຄັນໄດ້ກະປູມື້ນີ້ຂຸດໄດ້ປະມານ 10 ກວ່າໂຕແຫຼະ ໂຕນ້ອຍ. ໂດຍ. ໂຕບໍ່ໃຫຍ່. ພີ່ນ້ອງເອີຍ ອັນນີ້ເພິ່ນເຮັດຫຍັງຊະອັນນີ້? ນີ້ ຄັນໜອງເພິ່ນອັນນີ້. ຄັນໜອງບໍ່ນີ້? ໂດຍ. ໂອ້ຍ ຄັນຜາຍເພິ່ນ ສູງອີ່ຫຼີເນາະ. ແລ້ວເພິ່ນກະເຮັດເປັນຮ່ອງເປັນຮ່ອງ ເພິ່ນກະປູກໝາກພ້າວຫອມ. ໂອ້ ເພິ່ນເຮັດສວນໝາກພ້າວຫອມ. ໂດຍ. ນີ້ເພິ່ນກະຕໍ່ນ້ຳ ຕໍ່ນັ້ນ ແລ້ວເພິ່ນກະຊິຕໍ່ນ້ຳຫົດ. ໂດຍ. ພີ່ນ້ອງເອີຍ ໄປ ພາເຮົາໄປເບິ່ງເຮືອນເບິ່ງຊານເຈົ້າແດ່ ໄປຈັກບາດປະ. ໂດຍ ໂດຍ. ຍັງບໍ່ເຄີຍຂຶ້ນເບິ່ງຈັກເທື່ອເນາະ. ພີ່ນ້ອງເອີຍ ອີນາງຊື່ແນວໃດກໍນາງ? ລືມແຫຼະ. ຍຸ້ຍ. ນ້ອງຍຸ້ຍ. ໂອ້ ອັນນີ້ບໍ່ໝາກກະບົກນະ? ໂດຍ. ໃຜເກັບມາ? ງົວເພິ່ນຂ້ຽວແລ້ວກະເກັບເອົາໃນນີ້. ໂອ້ ຕຳກັນ. ຖ້າງົວຂ້ຽວກ່ອນຕິຈັ່ງເກັບໄດ້. ໂດຍ. ຂຶ້ນມາເດີ. ໂດຍ ໂດຍ ໂດຍ. ໂຕ ຂໍອະນຸຍາດເດີ. ໂອ້ຍ ອັນນີ້ກໍໝາກກະບົກອີກນີ້. ໂດຍ. ໂອ້ຍ ສາດວ່າຫຼາຍເນາະ. ສາກໂທລະສັບກໍໃຊ້ລະບົບໄຟແບບນີ້ເອົາເນາະ. ໂດຍ. ແຕ່ກີ້ ໝໍ້ໄຟໂຊລາເຊວ ຍ່າງໄປສາກແຕ່ກີ້. ໂອ້ ເດ້ ເພິ່ນໃຊ້ແບບນີ້ເອົາ ພີ່ນ້ອງເອີຍ. ອັນນີ້ບ່ອນນອນໃຜນີ້? ມານອນແມ່ກັບອີ່ຫຼ້າ. ໂອ້ ສອງຄົນໝົດເຈົ້າ. ໂດຍ. ອັນນີ້ແຫຼະທັງເອື້ອຍກັບຜົວບໍ່? ໂດຍ. ໂອ້ ຄືມາຫຼາຍແທ້. ຈັກຄົນນອນຢູ່ນີ້? ສາມແມ່ລູກເຂົາ. ໂອ້ ຫາກເປັນລະບົບລະບຽບໄດ໋ພີ່ນ້ອງເອີຍເນາະ. ກະຫ້ອງນ້ອງເພິ່ນກັບແມ່ເພິ່ນພີ່ນ້ອງເອີຍ. ຖືວ່າເຮືອນລາວກໍສະອາດສະອ້ານເນາະ ແຕ່ກໍຢາກຮົກໜ້ອຍໜຶ່ງ ເພາະວ່າເບື້ອງນີ້ມີເດັກນ້ອຍພີ່ນ້ອງເອີຍ. ຂຶ້ນມານັ່ງຢູ່ນີ້ແຫຼະ ຄືວ່າເນາະ ບໍ່ໜາວປານໃດ. ໂດຍ. ອັນນີ້ກໍເປັນຖຽງນາທາງເອື້ອຍເຈົ້າເນາະ. ໂດຍ. ເພິ່ນສ້າງປະໄວ້ ແລ້ວກະບໍ່ມີຄົນຢູ່ ເຈົ້າກໍມາຂໍຢູ່ເນາະ. ໂດຍ. ແຕ່ກີ້ຢູ່ນຳນ້າສາວ. ໂດຍ. ຢູ່ນຳນ້າສາວກະ ກະເວົ້າໃຫ້ແລ້ວກະ ໃຊ້ອັນໃດເດ້ຊະ ເອື້ອຍເຈົ້າເດ້ນາງ? ຢູ່ລຸ່ມພຸ້ນ. ເອົາ ໄປລຸ່ມແລ້ວບໍ່? ໂດຍ. ໄປຫາໃຜນະ? ພາລູກໄປຫຼິ້ນບໍ? ໂອ້ ແມ່ນ ເພິ່ນຖ່າຍຄລິບບໍ່? ໂດຍ. ໂອ້ ໂດຍ ພີ່ນ້ອງເອີຍ ຜາມັນກະໃຊ້ອັນນີ້ເອົາເນາະ ໂດຍ ຜ້າອັນກະສອບນ້ຳຕານ ພີ່ນ້ອງເອີຍ ແມ່ນບໍ່? ໂດຍ. ກະສອບນ້ຳຕານມາບັງມາປົກເອົາ ພີ່ນ້ອງເອີຍ ນີ້ແຫຼະ ເພິ່ນເຮັດຖຽງນາເພິ່ນເນາະ. ໂດຍ. ບັດນອນກາງຄືນກະຢ້ານຢູ່. ເຮັດແນວໃດມັນບໍ່ມີເນາະ. ໂດຍ. ເຮັດແນວໃດ ເພິ່ນເວົ້າວ່າມີຄົນມາຫຼິ້ນ ມາກາຍມາກະ ເຂົາເຈົ້າກະຊື້ຜ້າມາໃສ່ວ່າ ເພິ່ນບອກ ຊື້ແລ້ວບໍ່ມີເງິນ. ມັນກະບໍ່ມີເງິນມີຄຳເນາະ ບໍ່ແຕ່ຜ້າມັນກະຕານນີ້ກະ ແຜ່ນໜຶ່ງກະແສນໜຶ່ງແລ້ວບໍ? ໂດຍ. 120,000 ແຫຼະ. ມັນແພງ. ມັນກະນີ້ແຫຼະ ເຮົາກະບໍ່ມີ ພີ່ນ້ອງເອີຍເນາະ ກະເລີຍຢ້ານກະຢ້ານຢູ່ ແຕ່ວ່າມັນບໍ່ມີ ເຮັດແນວໃດຊັ້ນນະ ຢູ່ໄປນີ້ແຫຼະ. ໂດຍ. ສູ້ໆເນາະ. ໂດຍ. ສູ້ໄປ. ເພິ່ນບໍ່ໄດ້ມີກຳນົດບໍ່ວ່າໃຫ້ເຈົ້າຢູ່ຈັກປີຈັກປີ ແນວນັ້ນແນວນີ້? ເພິ່ນກະບໍ່ໄດ້ບອກ. ມີແຕ່ຍາມເພິ່ນຢາກໃຊ້ຢາກຫຍັງພຸ້ນແຫຼະເນາະ. ໂດຍ. ເພິ່ນຈັ່ງໃຫ້ອອກ. ເຈ້ເພິ່ນ ຜູ້ເພິ່ນໃຈບຸນເພິ່ນກະມອບດິນໃຫ້ ເພິ່ນກະເວົ້າວ່າຫາໄມ້ຫາຫຍັງມາລົງເດີ ເພິ່ນກະອີ່ຕົນ. ເພິ່ນຜູ້ໃດມອບດິນໃຫ້? ເຈ້ເລີດເດ້. ເພິ່ນເອົາດິນໃຫ້ລ້າໆນີ້? ໂດຍ. ເອົາ ຢູ່ໃສຫັ້ນນະ? ຢູ່ຂ້າງຕະຫຼາດນັດເດ້. ອ້າວ ເພິ່ນໃຫ້ແລ້ວບໍ່? ໂດຍ ເພິ່ນໃຫ້ແລ້ວ. ເປັນຊື່ເຈົ້າແຫຼະ? ຍັງບໍ່ເປັນຊື່ ແຕ່ວ່າເພິ່ນເວົ້າວ່າໃຫ້ຢູ່ ເພິ່ນວ່າ ໃຫ້ຢູ່ລ້າ ໆ. ໂດຍ. ໂອ້ ຖືວ່າມີເພິ່ນ ເຈ້ເພິ່ນໃຫ້ຢູ່ແລ້ວ ແຕ່ວ່າ ໂດຍ ໃຫ້ຢູ່ລ້າໆ ຍັງບໍ່ໄດ້ແມ່ນວ່າໃຫ້ເຈົ້າເລີຍເນາະ. ໂດຍ. ດິນແຄມທາງຫະບໍ່? ດິນຂ້າງຕະຫຼາດນັດ. ຂ້າງຕະຫຼາດນັດ ແຄມທາງເລີຍບໍ່? ແຄມທາງ ບໍ່ແມ່ນແຄມທາງໃຫຍ່ ແຄມທາງຊອຍບ້ານ. ບ່ອນປ້ຳນ້ຳມັນຮ້າງບໍ່? ກາຍມາອີກ. ໂອ້ ໂດຍ ສົມມຸດວ່າບ່ອນເຮົາມີທາງຜູ້ໃຫຍ່ໃຈດີເພິ່ນຊົດຊ່ອຍເລື່ອງເງິນເລື່ອງຄຳມາແຫຼະ ຂໍຊື້ນຳເພິ່ນກໍໄດ້ຢູ່ບໍ່? ໄດ້ຢູ່ດອກ. ໂອ້ ເພິ່ນກໍຊິແບ່ງຂາຍໃຫ້ແມ່ນບໍ່? ໂດຍ. ຈັກເລັກຈັກໜ້ອຍນະ. ໂອເຄ ໂອເຄ ພີ່ນ້ອງເອີຍເນາະ ຖ້າວ່າເນາະ ບ່ອນເຮົາມີງົບມາສ້າງເຮືອນໃຫ້ໝູ່ເຈົ້າ ຫຼືວ່າງົບຊື້ດິນໃຫ້ໝູ່ເຈົ້າເນາະ ຖ້າວ່າເພິ່ນຊິແບ່ງປັນໃຫ້ກະ ເພິ່ນຊິຂາຍໃຫ້ລາຄາບໍ່ແພງປານໃດກະ ລອງຖາມເພິ່ນເບິ່ງເນາະ. ໂດຍ. ແຕ່ວ່າໃນປັດຈຸບັນນີ້ກະຍັງບໍ່ມີມາດອກ ຍັງບໍ່ມີຈັກກີບເນາະ. ໂດຍ. ກະໄດ້ມີທາງຜູ້ໃຫຍ່ໃຈດີເພິ່ນຊົດຊ່ອຍມາ ກະຈັ່ງຊິມາແຈ້ງເຈົ້າອີກເທື່ອໜຶ່ງເນາະ. ໂດຍ. ແຕ່ວ່າໃນລະຫວ່າງນີ້ກະມີແຕ່ໃຫ້ເຈົ້າສູ້ໆນີ້ແຫຼະ ບ່ອນເຮົາມາຢ້ຽມມາຢາມ ເອົາຂອງຢູ່ຂອງກິນມາຝາກ. ໂດຍ. ຄັນແນວວ່າບຸນເຈົ້າມີກະ ທາງຜູ້ໃຫຍ່ເພິ່ນກະອາດຈະຊ່ອຍຢູ່. ແຕ່ວ່າໃນປັດຈຸບັນນີ້ມີຫຍັງທີ່ຂັດສົນທີ່ສຸດທີ່ວ່າຢາກໃຊ້ເປັນການເລັ່ງດ່ວນຫັ້ນນະ ແບບຈຳເປັນທີ່ສຸດຫັ້ນນະ? ຈຳເປັນທີ່ສຸດກະ ທີ່ວ່າຈຳເປັນທີ່ສຸດກະ ໃນຊີວິດໃນຄອບຄົວກະມີແຕ່ ໜຶ່ງ ໝາກພິກ ສອງ ແປ້ງນົວ. ເຄື່ອງໃຊ້ຂອງສອຍຄົວບໍ່? ເຄື່ອງໃຊ້ກະຖ້ວຍບ່ວງສົງຊາມກະຂອງພີ່ສາວ ພີ່ສາວເອົາໃຫ້ໃຊ້ເບິດ. ເຂົ້ານ້ຳນີ້ພໍມີຢູ່ມີກິນຢູ່ເນາະ? ໂດຍ. ໂອເຄ ໂອເຄ ຢາກໄດ້ປາແດກແປ້ງນົວ. ໂດຍ. ພໍໄດ້ບັນເທົາຊີວິດໄປອັນເລັກນ້ອຍເນາະ. ໂດຍ. ຂອງສຳຄັນທີ່ສຸດທີ່ໄດ້ໃຊ້ຄູ່ມື້ພີ່ນ້ອງເອີຍ. ໂສ້ງເສື້ອໜ້າແພນີ້ພໍມີແລ້ວບໍ່? ໂດຍ ເພິ່ນເອົາໃຫ້. ໂອ້ ໂດຍ ໂດຍ ໂດຍ. ພໍໄດ້ນຸ່ງຢູ່. ໂດຍ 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 ພີ່ນ້ອງເອີຍ. ເອົາ ໂອເຄເນາະແມ່ເນາະ ດຽວເປັນຈັ່ງໃດຈັ່ງຊິມາແຈ້ງຕື່ມເນາະ. ຫຼັກໆກໍຢາກໄດ້ປາແດກແປ້ງນົວພີ່ນ້ອງເອີຍ ເຄື່ອງໃຊ້ຂອງສອຍໃນຄົວນະພີ່ນ້ອງເນາະ ໃນເຮືອນໃນຊານນີ້ແຫຼະພີ່ນ້ອງເອີຍ. ໂດຍ. ອີນາງເດ້ມີອີຫຍັງຊິຢາກໃຊ້ຈຳເປັນທີ່ສຸດ ໃນທີ່ວ່າເບື້ອງຕົ້ນນີ້ນະ? ເຂົ້າໃຈຖາມຢູ່ບໍ່? ມີສິ່ງໃດທີ່ຈຳເປັນເຈົ້າຢາກໃຊ້ໃນເບື້ອງຕົ້ນນີ້ນະ? ຢາກໄດ້ຫຍັງ? ມີແຕ່ເຄື່ອງໃຊ້ໃນຄົວຫັ້ນແຫຼະ. ຄືແມ່? ໂດຍ. ໂດຍ ໂດຍ ຜ້າກະຕາດນີ້ເດ້ ບໍ່ຢາກໄດ້ມາບັງກ່ອນບໍ່? ບໍ່ຢາກໄດ້ມາບັງນີ້ກ່ອນບໍ່? ຢາກໄດ້ແຫຼະນັ້ນລະ. ໄດ້ຢູ່ ແຕ່ກໍບໍ່ຈຳເປັນເທົ່າຂອງຢູ່ຂອງກິນຕິ. ອັນນີ້ຍັງພໍຢູ່ໄດ້ເນາະ. ໂດຍ. ຄວາມຄິດ ອັນນີ້ກໍຈຳເປັນຄືກັນ. ກາງຄືນມາກໍຢ້ານຄັກ ນອນກໍບໍ່ໄດ້ຄ່ອຍຫຼັບ. ໂດຍ ຕື່ນແດ່ຫຼັບແດ່. ໂດຍ. ລະວັງເດ້. ໂອເຄ ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ດຽວເຮົາຊິໄດ້ກັບປ່າກ່ອນບາດນີ້. ໂດຍ ໃຫ້ທາງອ້າຍເພິ່ນເຂົ້າມາຢ້ຽມມາຢາມໃໝ່. ໂດຍ ໂອເຄເນາະ ອີນາງເນາະ. ເຈົ້າ. ໂດຍ ກັບແມ່ຫຼາຍໆ ຂອບໃຈຫຼາຍໆເດີເນາະ. ແມ່ຊື່ຫຍັງກໍລືມແຫຼະ. ຊື່ແພວພັນ. ແມ່ແພວພັນ. ໂດຍ. ອັນນີ້ນ້ອງ ຍຸ້ຍ. ນ້ອງຍຸ້ຍ. ໂດຍ ແພວພັນກັບນ້ອງຍຸ້ຍ ພີ່ນ້ອງເອີຍ ສອງແມ່ລູກສູ້ຊີວິດເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ພີ່ນ້ອງເອີຍເນາະ ເປັນຈັ່ງໃດພີ່ນ້ອງເອີຍ. ບ່າວນິວເຂົ້າມາຢ້ຽມມາຢາມເບິ່ງແລ້ວ ອັນເທື່ອໜຶ່ງກະເຫັນໃຈບ່າວນິວກໍໄດ້ ກໍເລີຍວ່າຢາກເຂົ້າມາຢ້ຽມອີກຮອບສອງພີ່ນ້ອງເອີຍເນາະ. ໂດຍ ໂດຍ ເອົາ ອັນອີນາງ ຂໍໄມ້ແດ່ ໄປພີ່ນ້ອງເອີຍ. ນີ້ແຫຼະ ເຮືອນຊານເພິ່ນ ລູກອິນເດຍເດ້ຫະ ລູກລາວນະ ອິນເດຍເດ້ຫະ ເບິ່ງແຕ່ຕາກໍຮູ້ແລ້ວ. ຂາວອຶຕຶງຢູ່. ສະບາຍດີເດີບ່າວຕຸນເດີ ສະບາຍດີຄຳໜຶ່ງ. ໂດຍ ໃສ່ເບິ່ງ ເຮົາຂໍຖ່າຍຮູບເພິ່ນແດ່. ໂດຍ. ຫຼຽວໜ້າເບິ່ງເຮົາແດ່. ງາມຫຼາຍອີນາງ. ດື້ບໍ່? ບໍ່ໃຫ້ບໍ່? ໃສ່ມາຫາບ່າວຍາວກ່ອນພີ່ນ້ອງເອີຍ. ໂຕ ສະບາຍດີເດີບ່າວຍາວເດີ. ໂອ້ຍ ກິນກັບໝາກກະບົກນຳເຈົ້າເດ້. ເຈັບຄໍແລ້ວ. ເຈັບຄໍກໍກິນນະຢາ. ໃສ່ພັນຊີມແດ່ ພັນບໍ່ໄດ້ເປັນໄດ໋ເຮົານະ. ຄັບອອກເລີຍ. ເອົ້າ ຄືງ່າຍແທ້ວະ. ເອົ້າ ມັນຕາກເລີຍ. ເຂົາວ່າກິນໝາກກະບົກແຜ່ນນີ້ຊິໄດ້ລູກແຝດເຂົາວ່າ. ກິນໝົດເລີຍ. ຍັງໄງ ສະບາຍເນາະ. ໂອ້ຍ ທັບ ບໍ່ແກະອອກເລີຍ. ບໍ່ ດີເດ້. ເຮົາຄືແກະບໍ່ໄດ້ວະ. ຂົ້ວເນາະ. ເອົ້າ ຕ້ອງຂົ້ວໄຟ. ແມ່ນ. ໃສ່ນ້ຳເກືອໜຶ່ງ. ເຮົາຄືແກະບໍ່ອອກວະ? ຂົ້ວຄັກ ຄັກ ມັນ ມັນແຮງເລີຍ ຍັງບໍ່ກິນຊ້ຳ. ທັງມັນທັງຫອມນຳກະບົກລາວ. ຄັກຢູ່ພີ່ນ້ອງເອີຍ ສັນຍານຄັກ ສັນຍານໄວເນາະ. ເອົາ ໂອເຄພີ່ນ້ອງເອີຍເນາະ ຢູ່ດີມີແຮງ. ດຽວພໍ້ກັນຄລິບໜ້າ ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ເດີ ຄອບຄົວນີ້ພີ່ນ້ອງເອີຍ. ຕາມບ່າວນິວເຂົ້າມາເບິ່ງກະເປັນຫູເປັນຕາໃຫ້ພໍ່ແມ່ພີ່ນ້ອງ ກະຄວາມຮູ້ສຶກບ່າວນິວວ່າໂອເຄໄດ໋ພີ່ນ້ອງເອີຍເນາະ. ແບບຄັນວ່າຊິປັ້ນແຕ່ງກໍຄືບໍ່ແມ່ນເນາະ ຫຼືວ່າແນວໃດ? ຊັ້ນແຫຼະ ບໍ່ໄດ້ບອກເພິ່ນ. ມັນກໍໂອເຄເລີຍແຫຼະພີ່ນ້ອງເອີຍເນາະ ໜ້າຊ່ວຍເຫຼືອຢູ່ ເຫັນໃຈເພິ່ນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍເນາະ ຢູ່ດີມີແຮງ ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ເດີພີ່ນ້ອງເດີເນາະ. ໂດຍ ສະບາຍດີ.